ສະບາຍດີເດີທຸກຄົນ ສະບາຍດີຕອນແລງຈາກນະຄອນຫຼວງວຽງຈັນເນາະທຸກຄົນ. ມື້ນີ້ກົບກໍມາແຄມຂອງແຖວບ້ານກົບຄືເກົ່າທຸກຄົນ ມາຈັອກກິ້ງເນາະ. ນີ້ຕອນນີ້ 5 ໂມງເຄິ່ງ ລົດກໍຂຶ້ນມາເທິງເດ້ ລົດຫຼາຍເລີຍ. ກົບມາລ່າສຸດແຕ່ແມ່ນເດືອນກ່ອນເນາະ. ດຽວຊິພາທຸກຄົນເລາະເບິ່ງກ່ອນ. ເຫັນເຂົາເຈົ້າມານັ່ງຫຼາຍ ເຂົາເຈົ້າມານັ່ງຫຼາຍ. ດຽວເຮົາຍ່າງວອມຖ້າ ຖ່າຍຄລິບໃຫ້ທຸກຄົນເບິ່ງ. ຕອນນັ້ນກົບມາຫັ້ນ ເຫຼັກນີ້ຍັງບໍ່ແລ້ວທຸກຄົນ ຕອນນີ້ແລ້ວລະ ກໍຄຶກຄັກນະ. ເບິ່ງ ເຫັນຮ້ານຕຳ ມີການຂາຍທຸລຽນອີ່ຫຍັງເຕັມເລີຍ ຕຳບັກຫຸ່ງ. ບໍ່ຮູ້ວ່າກ້ອງສັ່ນຫຼືບໍ່ເນາະ ບໍ່ໄດ້ຈັບແຕ່ກ້ອງມາທຸກຄົນ. ເຄື່ອງນ້ຳດື່ມ ລູກຊີ້ນ ຕຳໝີ່ ມີທຸລຽນ ໂລ 75 ໂລປະມານ 100 ບາດທຸກຄົນ ໂລໜຶ່ງ. ຊ່ວງນີ້ກໍນ້ຳຂອງຂຶ້ນສູງເນາະທຸກຄົນ ນ້ຳຂຶ້ນສູງເດ້. ແຕ່ລະປີນີ້ລະແວກນີ້ຈະນ້ຳຖ້ວມທຸກຄົນ ຈອມແຈ້ງ ລະແວກນີ້ ໂຄກນິນອີ່ຫຍັງ. ປີນີ້ມີອັນນີ້ລະ ກັນເຈື່ອນວ່າເຂົາຈະເອີ້ນນີ້. ໂອເຄ ກະແລັມ ຂາຍເຄສໂທລະສັບ ປຸ້ມເປົ້າ. ຄຶກຄັກດີວ່ະ. ໂອ້ ອັນນີ້ຂອງເກົາຫຼີກໍ່ສ້າງວ່ະ Republic of ເກົາຫຼີ Mekong River ປ້ອງກັນຕາຝັ່ງເຈື່ອນ ພັດທະນາແຄມຂອງໄລຍະ 2 ນະຄອນຫຼວງວຽງຈັນ. ສ່ວນຫຼາຍເກົາຫຼີຈະຊ່ວຍຫຼາຍເນາະ. ຂອງເດັກນ້ອຍເນາະທຸກຄົນ ປີ້ງເອັນກໍມີ ມີໂຕະຕັ່ງອີກ ປີ້ງນົມ ປີ້ງ ແລ່ນແລ້ວກ່ອນຊະ ຍ່າງກາຍໄວໆເນາະ. ພິດຊາ ໝາລ່າ ປີ້ງຕີນ ຂອງກິນເນາະທຸກຄົນ. ເຮົາຈະຂ້າມໄປໄວໆ ມັນຊິອົດໃຈບໍ່ຢູ່. ກໍຫອມເນາະ ມີໂລຕີ. ໄຂ່ ພວກໝີ່ ປີ້ງນົມ ໄມ້ເທົ່າໃດເອື້ອຍ? ໄມ້ລະ 5 ໄມ້ 10 ສາມໄມ້ 20. ເອົາໄປແລ່ນກ່ອນຊະ ຈຶ່ງມາກິນ. ໄມ້ລະ 5000 ເນາະ. ກະລາຄາສ່ຳກັນຢູ່ໄທເດ້ 10 ບາດກະ 7000 ທຸກຄົນ. ອັນນີ້ໄມ້ລະບໍ່ຮອດ 10 ບາດ. ອັນນີ້ກໍເປັນຄາເฟ่ໂຕນີ້ ຄົນນັ່ງຫຼາຍເດ້ ຂອງກິນຫຼາຍເດ້. ຂອງກິນຫຼາຍເນາະ. ເຮົາຕ້ອງຂົ່ມໃຈຕົວເອງກ່ອນ. ໂອ້ ເພິ່ນຂີ່ລົດຈັກມາກໍມາຈອດແຄມອັນນີ້ເລີຍ. ຜັກກໍມີ ໝາກແຕງ ນ້ຳປັ່ນຫອຍ ຂອງກິນເນາະທຸກຄົນ ສະໄຕສະຕຣີດຟູດ. ໂອ້ ຢູ່ພຸ້ນຂາຍຜັກອີກ. ອາດຈະມີໝ່ອງຝາກລົດເນາະ ຄິດວ່າ. ບັນຍາກາດຂາຍຜັກແຄມຂອງຈັ່ງຊີ້ທຸກຄົນ. ຟີລຄືແຄມຂອງຢູ່ຝັ່ງຫັ້ນນະ ເຈົ້າອະນຸວົງເລີຍ. ໂຕະນັ່ງ ບາບີຄິວ ໝາກມ່ວງ ເຂົ້າປີ້ງ. ໂອ້ ຫອມເນາະ ໄດ້ຫິວເຂົ້າ. ໄປ ປະມານນີ້ທຸກຄົນ ຄຶກຄັກດີເດ້. ໂອ້ ຂີ້ເຫຍື້ອ ຕາຍແລ້ວ ພຸ້ນ ຕະຫຼອດເນາະ ຢູ່ລາວນີ້ມັກເປັນ ພຸ້ນນະ. ໂອ້ ກໍມີຮ້ານອາຫານທຸກຄົນ ຮ້ານແບບປີ້ງເນາະ ເປັນລູກຊີ້ນບໍ່ ອີ່ຫຍັງ ສະຕຣີດຟູດ ສະຕຣີດຟູດ FC ບໍ່ຈັກກັນສ່ຳນະ ເຫັນຈັບກ້ອງມາກັບ FC ໄດ້. ປີ້ງຈີນເນາະທຸກຄົນ ສ່ວນຫຼາຍກໍເປັນເຄື່ອງທີ່ວ່າຄົນລາວມັກກິນຫັ້ນແຫຼະ ສະຕຣີດ ທອດລູກຊີ້ນບໍ່ ອີ່ຫຍັງບໍ່ຊີ້. ເອີຍ ທາງໜ້າມີອີກນະ ພາທຸກຄົນເລາະເລີຍເນາະ. ມື້ນີ້ບໍ່ເຫັນໜ້າ KNIP ຊະ. ນ້ຳຂອງຂຶ້ນຫຼາຍນະ ຂຶ້ນສູງອີ່ຫຼີທຸກຄົນ. ມື້ນີ້ເນາະ ຂ່າວມື້ນີ້ຢູ່ວັງວຽງ ນ້ຳຊອງກໍຂຶ້ນທຸກຄົນ ຢ້ານຖ້ວມອີກລະປີນີ້ ເພາະຝົນຕົກເບິດມື້ເລີຍ. ອັນນີ້ແມ່ນຫາກະເຊົ້າຕອນແລງນີ້. ດີເດ້ ບໍ່ຖ້າໄປໄກເນາະທຸກຄົນ. ຢູ່ບ້ານ ດອກໄຟເຂົາເຈົ້າໃສ່ແລ້ວທຸກຄົນ. ມື້ນັ້ນກົບມາຫັ້ນຍັງເນາະ ຍັງມືດຢູ່. ດຽວນີ້ເຂົາເຈົ້າໃສ່ແຈ້ງເບິດແລ້ວ ກະໂອເຄ. ແຕ່ກະຢາກແລ່ນຍາກໜ້ອຍໜຶ່ງເດ້ນີ້ ວ່າມັນມີລົດຫຼາຍ ຄົນຫຼາຍເນາະ. ຊ່ວງແລກໆຫັ້ນໂອເຄຢູ່ ຫຼັງໆມານີ້ແບບມັນຄົນເຮີກັນມາອີ່ຫຍັງເນາະ. ລະແວກນີ້ກໍຈະເປັນບ້ານຄົນ ແລ້ວກໍປ່ຽນເປັນຮ້ານອາຫານເລີຍທຸກຄົນ ຮ້ານຕຳ ຮ້ານອີ່ຫຍັງ ຂາຍນ້ຳດື່ມ ຂາຍຫຍັງ. ແຕ່ລະປີນ້ຳຖ້ວມເດ້. ກົບຍ່າງມາເນາະ ກໍຈະເຫັນຮ່ອມແບບເຂົາເຈົ້າອອກມາຈາກບ້ານເຂົາເຈົ້ານະ ຍ່າງມາເຕັມເລີຍ ຫຼາຍເລີຍ. ນີ້ເປັນໂຮງແຮມເນາະ ດີເດ້. ບ້ານຜູ້ໃດຢູ່ໃກ້ແຄມຂອງນີ້ຍ່າງມາເລີຍ. ອັນນີ້ຮ່ອມຫຍັງວະ? ເອີ ມື້ໜ້າຈະຂີ່ເຂົ້າຮ່ອມນີ້ກ່ອນ ເພາະວ່າຮ່ອມກົບມາຫັ້ນມັນເປັນທາງດິນແດງນະ. ອັນນີ້ເຮືອເຂົາເຈົ້າທຸກຄົນ ເຫັນຫຼາຍລຳເດ້ ຢ້ານໄຫຼເນາະ. One Riverside ຍ່າງຈັອກກິ້ງໄປ. ສັງເກດເບິ່ງຮ້ານຂາຍເຄື່ອງນີ້ຈະເຕັມເລີຍ ລະແວກນີ້ ບ້ານຜູ້ໃດຢູ່ແຈຈັ່ງຊີ້ເນາະ ເຂົາເຈົ້າມາຂາຍເຄື່ອງ ຄົນມາແລ່ນຫຼາຍເດ້ທຸກຄົນ. ຢ້ານຈັກໜ້ອຍຝົນຕົກຢູ່ເວ້ຍ. ໄວລຸ້ນກໍມັກມານັ່ງຫຼາຍເນາະ ນີ້ຈະມີໝ່ອງນັ່ງຢູ່ ເຂົາກໍຊື້ຂອງກິນ ຊື້ເບຍມາ ແລ້ວກໍມານັ່ງກິນ ຈອດລົດໄວ້ແລ້ວກໍນັ່ງກິນ. ໄວລຸ້ນເຕັມເລີຍ. ໄປສຸດກ່ອນຊະ ຍ່າງຊິວໆເນາະທຸກຄົນ. ນີ້ຫາກະ 5 ໂມງ 40 ເດ້ ມັນມືດປະມານ 7 ໂມງເນາະ. ໂອ້ ຮ່ອມນີ້ກໍຄອນກຣີດເວີຍ ບາງຮ່ອມກໍທາງແດງເນາະ ທີ່ເຂົ້າມາ. ຮ່ອມນີ້ຄອນກຣີດໂອເຄເລີຍ. ອັນນີ້ເຮົາເຊີເວເບິ່ງ ເຮົາມາສຸດໜ້ານະທຸກຄົນ ຈຶ່ງໄດ້ຄອນກຣີດເຂົ້າມາ. ຍ່າງມາແປັບດຽວທຸກຄົນ ຝົນຕົກແລ້ວ ຍິບໆ ຄົນກໍພາກັນຂີ່ລົດ ນັ່ງລົດກໍພາກັນອອກໄປແລ້ວ. ໂອ້ ມີອາພາດເມັນຢູ່ນີ້ນຳເວີຍ ແຄມຂອງເລີຍເນາະ ມີຟິດເນັດ ມີຫຍັງ ຍ່າງແປັບດຽວຊິຈຳຝັ່ງນັ້ນແຫຼະ. ຢ່າມັນຊະ ມື້ນີ້ແຂ່ງຝົນຊະເນາະ ຄັນແລ່ນບໍ່ໄດ້ 5 ໂລບໍ່ກັບເນາະ. ອັນນີ້ຍັງວອມຢູ່ເດ້ ວ່າຊິຍ່າງໄປສຸດພຸ້ນກ່ອນທຸກຄົນ. ບັນຍາກາດກໍດີເນາະ ອັນຝັ່ງນັ້ນຈະເປັນຝັ່ງໜອງຄາຍເດີທຸກຄົນ. ຢູ່ນີ້ເລີຍ ຂົວມິດຕະພາບຈະຢູ່ລຸ່ມເນາະ ຂ້າມໄປຝັ່ງນີ້ກໍຈະເປັນ ອັນນີ້ໜ້າຈະເປັນທ່າບໍ່ປະ ກົບກໍບໍ່ຮູ້ນະ ຮູ້ແຕ່ວ່າຢູ່ໃນຈັງຫວັດໜອງຄາຍແຫຼະທຸກຄົນ ອຳເພີໃດກໍບໍ່ຈັກນະ. ຟ້າກໍບໍ່ໄດ້ຄຶ້ມເດ້ ກໍໂອເຄຢູ່ເດ້. ບັນຍາກາດດີເນາະ ອາກາດດີທຸກຄົນ. ເຕັມປອດເລີຍ. ທຸກຄົນຍ່າງມາເລື້ອຍໆ ກໍເຈີຫຼັກ 4 ນີ້ເນາະ ໂຮງພິມຫຼັກ 4. ໄປຕໍ່ ເຮົາກໍກັບ ບັດນີ້ຊິແລ່ນເນາະທຸກຄົນ. ຄັນອັນນີ້ນີ້ນະ ເພາະວ່າມັນຈະມີສາງທາງໜ້າເນາະ ຄັນເສັ້ນທາງໂຕນີ້ຕໍ່ໄປຈົນຮອດອັນແຄມຂອງໂຕຂາຍເຄື່ອງຕະຫຼາດກາງຄືນຫັ້ນນະ ຄັກເລີຍເດ້. ເສຍດາຍເນາະ ມີແຕ່ຮອດນີ້ແລ້ວກໍໂຄ້ງ ແລ້ວກໍໄປໂຄ້ງທາງໜ້າຕໍ່. ຄັນຊິໄປຝັ່ງນີ້ກໍຕ້ອງຍ່າງລຽບແຄມທາງໄປ ຢ່າແຫຼະ. 1 ກິໂລແລ້ວທຸກຄົນ. ຮ້ອນເນາະ ເອົາ ຝົນຕົກໜ້ອຍດຽວໜຶ່ງ. ແລ່ນແຕ່ຈຸດກົບສະຕາດມາຮອດລົດທຸກຄົນ 1.5 ກິໂລ. ໂອ້ ເມື່ອຍ ໜ້າມືດເນາະ ບໍ່ໄດ້ອອກກຳລັງກາຍດົນທຸກຄົນ. ມາແລ່ນນີ້ກໍເພື່ອໃຫ້ລະບົບຫາຍໃຈເຮົາແຂງແຮງທຸກຄົນ. ເພາະເຫັນຂ່າວຮາລຸນໂຊໂລເນາະ ລາວຫົວໃຈລົ້ມເຫຼວ ກະນີ້ລະ ເຮົາໄປທ່ຽວເນາະ ເມື່ອຍນະ ຕ້ອງເຮັດຈັ່ງໃດກໍໄດ້ໃຫ້ປອດເຮົາ ໃຫ້ຫົວໃຈເຮົາແຂງແຮງ. ຍ່າງໄປບັດ ເຂົາປີ້ງຈັງຫຼາຍ ລູກຊີ້ນ ລູກຊີ້ນ ແລ້ວກະປີ້ງຮອດດອກ ລະທານຜົງຈີນເນາະ. ບັນຍາກາດດີເລີຍ ແຕ່ວ່າເອົ້າທຸກຄົນ. ໂອ້ ອັນນີ້ເປັນທ່າເຮືອ ຍ່າງມາສຸດທາງທຸກຄົນ ຕັນເນາະ ບໍ່ໃຫ້ລົດເຂົ້າ. ໜ້າຈະເປັນປະຊາຊົນທີ່ວ່າບ້ານຢູ່ນີ້ທຸກຄົນ ກໍໄປຂາຍເຄື່ອງ ຂາຍປີ້ງຂາຍຫຍັງເນາະ. ເມື່ອຍ 2 ກິໂລແລ້ວທຸກຄົນ. ອັນບ້ານຢູ່ລະແວກແຄມຂອງຢູ່ຝັ່ງນີ້ງາມເລີຍທຸກຄົນ ສ່ວນຫຼາຍມີແຕ່ຕ່າງປະເທດມາເຊົ່າຢູ່ເນາະ ແບບມິດນະ ແລ້ວກໍຄ່າເຊົ່າແພງອີກເດ້. ຕາມທີ່ອ້າຍກົບເນາະ ແລ້ວກໍມີອ້າຍຮັກຫັ້ນນະ ລາວມີດິນຢູ່ນີ້ເດ້ ຢູ່ແຄມຂອງນີ້ເນາະ ລາວປ່ອຍເຊົ່າເດືອນລະ 3,000 ດອນທຸກຄົນ ເດືອນລະປະມານແສນບາດ. ລະແວກນີ້ແມ່ນເບິດເດ້ນີ້ private ນະ ແຕ່ມີແຕ່ຝຣັ່ງເນາະ ຝຣັ່ງທີ່ມາເຮັດວຽກຢູ່ລາວ ເຂົາເຈົ້າແບບມັກມິດໆ ແລ້ວກະເຫັນແມ່ນ້ຳອີ່ຫຍັງ ແຕ່ຫຼັງໆມານີ້ເປີດອັນນີ້ແລ້ວກະບໍ່ຢາກມິດແລ້ວເນາະ. ງາມ ແຕ່ລາຄາກະແພງເນາະ. ເຮີ້ຍ ເຫື່ອອອກແລ້ວມີແຮງທຸກຄົນ ກັບມາເຮວຕີ້ຄືເກົ່າເນາະ. ຮອດລະດູຍ່າງປ່າ ເຮົາກະອອກກຳລັງກາຍ. ມື້ນີ້ວັນສິນບໍ່? ຕາເວັນກໍໃກ້ຊິຕົກ ງາມເດ້. ອັນນີ້ວັດໄຊສະຖານທຸກຄົນ. ກົກຊຳຊາໃຫຍ່. ບາງຄົນກໍຈອດລົດໄວ້ວັດ ແລ້ວກໍຍ່າງຂຶ້ນເນາະ. ຍ່າງມາກໍສຸດແລ້ວທຸກຄົນ ສຸດຊ່ຳນີ້ ຢູ່ສານເຈົ້າພໍ່ໄຊສະຖານເນາະ ຢູ່ຂ້າງໜ້າ. ອັນນີ້ບ້ານອ້າຍຮັກກົບ ຄົນທີ່ໄປເຈີຢູ່ສະວິດເຊີແລນເນາະທຸກຄົນ. ແອນໂທນີຂາຍເບຍເນາະ ແອນໂທນີເຮັດເບຍ. ອັນນີ້ແຕ່ກ່ອນລາວໃຫ້ເຊົ່າ 3000 ດອນ ດຽວນີ້ລາວມາຢູ່ເອງເນາະ. ມີສາລອຍນ້ຳ ມີຫຍັງ ວິວດີນະ ວິວດີ ບ້ານແຕ່ລະຫຼັງ. ມາສຸດເນາະທຸກຄົນ 2.5 ໄປ ສຸດຕັ້ງແຕ່ເລີ່ມສຸດຝັ່ງພຸ້ນເນາະ ກັບມາສຸດຝັ່ງນີ້ 2.5 ໄປກັບກະ 5 ກິໂລເນາະ. 3 ກິໂລແລ້ວທຸກຄົນ 25 ນາທີແລ້ວ 3 ກິໂລ. ແຕ່ກ່ອນຕອນແລ່ນຕະຫຼອດຫັ້ນແມ່ນ 30 ປາຍນາທີ 30 ຫາ 34 ນາທີ 5 ກິໂລ. ອັນນີ້ເຮົາຍ່າງເອົາ ເມື່ອຍເດ້. ເບິ່ງຕາເວັນຕົກ ໂອ້ຍ ງາມ. ເມື່ອຍ ໜ້າມືດເນາະ. ໜ້າມືດທຸກຄົນ ເປັນເຮົາກິນນ້ຳດື່ມໜ້ອຍ ກໍເລີຍບໍ່ຝືນຕົວເອງເນາະ. ເຂົາຈະຊ້ອມເຮືອໄດ້ຫັ້ນທຸກຄົນ ປະມານເດືອນ 10 ເນາະ ກໍຊ່ວງເຮືອ ຊ່ວງເຮືອຈອມແຈ້ງນີ້ ໃຫຍ່ເດ້. ຊ້ອມເຮືອ. ຕາເວັນໃກ້ຊິຕົກທຸກຄົນ ພໍດີງາມເລີຍ. ງາມ. ຍ່າງຕໍ່ອີກຮອບໜຶ່ງເນາະ ແລ້ວກະໄປສຸດ ແລ້ວກະຈຶ່ງກັບມາລົດທຸກຄົນ. ຈະຮອດ 5 ກິໂລຫຼືບໍ່ ແຕ່ວ່າເມື່ອຍລະ ຢາກກິນເບຍເນາະ ເຫື່ອອອກລະ. ຄຶກຄັກແລ້ວບັດນີ້. ຕອນນີ້ 6 ໂມງເຄິ່ງທຸກຄົນ ພໍດີຄຶກຄັກເລີຍ. ກົບເລີ່ມຍ່າງກະ 5 ໂມງເຄິ່ງເນາະ ຊົ່ວໂມງໜຶ່ງ. ແຕ່ອັນນີ້ຈັບເວລາແລ່ນນີ້ກະ 29 ນາທີເນາະ. ໄປ 4 ໂລແລ້ວທຸກຄົນ 4 ໂລ 37 ນາທີ. ຊິວໆເນາະ 5 ກິໂລແລ້ວກະກັບ. ນີ້ 5 ກິໂລທຸກຄົນ 43 ນາທີ. ເບິດຈັກແຄວອະ 5 ກິໂລເນາະ. ເພຈ 8 ທຸກຄົນ ປົກກະຕິກົບຈະ 5 6 ເນາະ. ເພຈ 5 ເພຈ 6 ເພຈ 8.38 ຄວາມໄວເນາະ 1 ຫຼັກ 8 ນາທີທຸກຄົນ. ສະເຕັບແລ່ນ 5744 ສະເຕັບ ຫົວໃຈເຕັ້ນ 142 ຖືວ່າໂອເຄເນາະ. ສູງສຸດແມ່ນ 177 ທຸກຄົນ. ເບີນໄປແຕ່ 408 ແຄວ. VO2 max VO2 max. ພັກກ່ອນ ພັກກ່ອນ ດຽວຍ່າງຕໍ່ທຸກຄົນ. ສວຍເອີ ທຸກຄົນ ຕອນນີ້ເລີ່ມມືດແລ້ວກະ ລົດໄຟໜ້າຈະເປັນໂຊລາເຊວເນາະ. ຕອນນີ້ 7 ໂມງທຸກຄົນ ທ່ຽງແລ້ວເດ້. ຄັກເດ້ ຄົນກໍຫຼາຍພຸ້ນເນາະ. ເຫັນພວກໝູ່ຮຽນນຳກັນນີ້ເຈີຕະຫຼອດ ສາມສີ່ຄົນແລ້ວທຸກຄົນ ເພາະວ່າແຖວບ້ານກົບ ໂຮງຮຽນກໍຢູ່ໃກ້ໆນີ້ນະ. ໝູ່ກໍພາລູກພາອີ່ຫຍັງມາແລ່ນເນາະ ໄວດຽວກັນ. ໂອ້ ມີແຮງທຸກຄົນ. ທຸກຄົນ ວັນນີ້ກົບກໍຊິກັບໄປຊ້ອມຕໍ່ເນາະ ຊ່ວງນີ້ຟິດກ່ອນ ອອກກຳລັງກາຍຕໍ່ຢູ່ບ້ານ. ຄລິບນີ້ກໍພາທຸກຄົນມາເບິ່ງອັບເດດເນາະ ແຄມຂອງຢູ່ແຖວບ້ານກົບ ຢູ່ແຖວຈອມເພັດເນາະທຸກຄົນ. ຖືວ່າຄັກເດ້ ຄັກເນາະ ແຕ່ກະຄັນຊິແລ່ນກະບໍ່ຢາກເໝາະປານໃດເວີຍ ຄົນຫຼາຍເນາະ. ໄປບຶງທາດຫຼວງໂອເຄກ່ອນ ເພາະວ່າຈະມີຄົນ ມີລົດຈອດຫຼາຍ. ຖືວ່າຄັກເນາະ ໄຟກໍມີລະ ກໍສະດວກສະບາຍທຸກຄົນ ກໍຢູ່ຈົນເດິກໄດ້ພຸ້ນລະ. ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.